ຢ້ຽມຢາມອີ່ແມ່ໜ້ອຍ ຄິດຮອດຄິດເຖິງ ບໍ່ໄດ້ໂອກາດດີທີ່ຊິໄດ້ເມືອຮ່ວມ ສ້າງພະພຸດທະຮູບ ພະພຸດທະຮູບເນາະ ແລ້ວກໍໄດ້ຝາກ ປັດໄຈ ຝາກປັດຈຸປັດໄຈໄປລວມນຳຍາທານ ຍາທານເລັກໆນ້ອຍໆ ເອົາ ບຸນເຕັມວ່າຈັ່ງໃດ? ຈາກນັ້ນວັນນີ້ກໍຝາກຄວາມຄິດຮອດຄິດເຖິງຍາທານ ດີອົກດີໃຈຍາທານເອົາບຸນມາແຜ່ ມາຮອດມາເຖິງລູກຫຼານຢູ່ທາງອາເມລິກາ. ນີ້ກໍເປັນບຸນເປັນກຸສົນອັນໜຶ່ງລະ ທີ່ຍາທານໄດ້ແຜ່ບຸນແຜ່ກຸສົນມາຮອດມາເຖິງລູກຫຼານຢູ່ທາງອາເມລິກາ. ຍາທານກໍຄືຊິຈື່ຢູ່ຕິ ຕອນປກລ ເທົ່າໃດເພິ່ນເມືອເຮັດຂຸດຢູ່ບ້ານດອນແຍງຫັ້ນເດ້ ຂ້ານ້ອຍ. ເນາະ ເທົ່າໃດກໍ 2003 2003 ບໍ່ ເມືອເຮັດບຸນຢູ່ບ້ານດອນແຍງ 2003 ເພິ່ນເມືອອັນນັ້ນ ເມືອອັນນັ້ນ ສະຫຼອງຫົວແຈກບໍ່ ອັນສະຫຼອງຫົວແຈກ ເມືອມອບຫົວແຈກ ສະຫຼອງຫົວແຈກ ກໍເລີຍໄດ້ຫົດຍາທານ ຊິຈື່ຢູ່ແຕ່ວ່າຍາທານຄືຊິຈື່ໄດ້ຢູ່. ເອົາ ແມ່ສາວວ່າຫຍັງ? ໃຜມີຫຍັງວ່າຫຍັງກໍວ່າ ເຖິງຝາກຄວາມຄິດຮອດຄິດເຖິງຍາທານ. ໃຫ້ອັນນັ້ນ ໃຫ້ແມ່ສາວ ໃຫ້ຜູ້ຂ້າໄດ້ເມືອສະຫຼອງນຳແດ່ ຜູ້ຂ້າເຈົ້າແດ່ ໝູ່ສົມໂພດນຳ ຫຼັງຈາກນັ້ນ ແມ່ຈະໄປນຳເລັກໆນ້ອຍໆ. ໃຈເພິ່ນໄດ້ມາເຕົ້າມາໂຮມພີ່ນ້ອງ ໂອ້ຍ ຂອງບ້ານ ເຕັມເພິ່ນ ອ້າຍກ່ອນເພິ່ນ ທັງຄອບທັງຄົວ ພາກັນມາເຮັດພາເຂົ້າພາປາ ລ້ຽງອາຫານການກິນຢ່າງເຕັມອີ່ມ ຍາທານເອີຍ ຂ້ານ້ອຍ ໂອ້ຍ ໃສ່ໃຫ້ພອນໃຫ້ເຈົ້າສັດທາເພິ່ນມີຄວາມສຸກຄວາມຈະເລີນເດີ ໃຫ້ຂຶ້ນໃຫ້ເກີດ ໃຫ້ເຈົ້າຮັກນາຍໂຮມເພິ່ນ ໃຫ້ເພິ່ນໄດ້ຮັ່ງໄດ້ມີ ໄດ້ກິນໄດ້ທານ ໃຫ້ຍາທານໄດ້ໂຜດໄດ້ພາຍ ພວກຂ້ານ້ອຍຢູ່ທາງພີ້ເດີ. ໃຫ້ເອື້ອຍເພິ່ນເວົ້າແທນ. ເອົາ ໃຜຊິວ່າຕໍ່ ຝາກຄວາມຄິດຫາຍາທານແດ່. ໃຈ ດີອົກດີໃຈຫຼາຍ ຍາທານໄດ້ເອົາບຸນມາແຜ່ມາຮອດມາເຖິງລູກຫຼານ. ເອົາ ໝົດເທົ່ານີ້ແຫຼະເນາະ ອັນໃດກໍດຽວໄປແລ້ວເຮົາກໍໄປ ຄັນເພິ່ນເມືອເພິ່ນກໍອັນນັ້ນເນາະ ເອົາ. ຈະເລີນວ່າ ໃຫ້ລຳດີເຈົ້າຄຸປີດຽວນີ້ເດີ ວ່າເອົາໄປແລ້ວໄປພໍ້ບຸນເຕັມ ຜູ້ເພິ່ນເຄີຍຫົດຍາທານ ຈົກສະຫຼາກໄດ້ສາມເທື່ອຫັ້ນນະ ຄອບຄົວເຖົ້າບຸນເຕັມ ອັນນັ້ນ ພິລາວົງ ລາວກໍ ລາວແຜ່ໄດ້ມາແລ້ວ ສັດທາລາວຜູ້ດຽວກໍ 200 ແລ້ວບັດນີ້ລາວກໍແຜ່ນຳພີ່ນ້ອງລູກຫຼານໄດ້ຢູ່ 635 ກໍມາໄດ້ເພີ່ມອີກ ເພີ່ມອີກ ເຂົາເຈົ້າກໍຕັ້ງເຮັດພາເຂົ້າພາປາ ກໍເອີ້ນພວກຂ້ານ້ອຍໄປເອົາ ສະໂນຕົກກໍພາກັນໄປທັງຜົວທັງເມຍ ແລ້ວກໍໄອ້ກອນສຸທີແດ່ ດາວເຮືອງຫັ້ນ ແລ້ວກໍໄປແຜ່ອີກ ໄປທີ່ຄາລິຟໍເນຍກໍແຜ່ມາໄດ້ອີກ 1000 ໂດລາ ທາງນີ້ກໍເລີກການມາ ຄ່ຳມາເດິກມາກໍບຸສະໂນຂຶ້ນໄປຮັບເອົາເງິນຫັ້ນ ເພາະວ່າບຸນເກີດລະຮີບໄປເອົາ ມາຮອດບ້ານ 12 ໂມງກາງຄືນ ແລ້ວພວກຂ້ານ້ອຍແຜ່ ອັນກໍໄດ້ຢູ່ 715 ໂດລາ ແລ້ວມາມື້ນີ້ກໍເພີ່ມອີກ ນ້ອງຜູ້ລວມນີ້ອີກຕື່ມ 200 ບາດ ແມ່ຄ້າບົວພັນກະຕື່ມມາອີກ ເພິ່ນກະວ່າຊິລົງມາຢູ່ ມາຄ້າງຢູ່ວຽງຫັ້ນ ແລ້ວກະເມື່ອຍ ຊິໄປອິນເດຍຕໍ່ ບໍ່ໄດ້ມາ ກະເລີຍໄດ້ມາຕື່ມ 25 ລວມທັງໝົດກະເປັນຢູ່ 2370 ໂດລາ ແລ້ວກໍກັບເງິນບາດອີກ 200 ບາດນະ ມາຖວາຍ ແລ້ວກະມີ ອັນນີ້ຖວາຍເຮັດພະ ສ້າງພະ ສ້າງພະອຸຕຶ ໂດຍ ແລ້ວນີ້ແມ່ນນາງບຸນສູນເດືອນ ສຸລິວັນ ລາວກະໂມທະນາ ລາວກະແຜ່ຊ່ອຍມາໄດ້ເທົ່າໃດ ຢ້ຽມ ໄດ້ທອງສຳລິດ ໄດ້ເຄື່ອງມາ ສັດທາຝາກມາ ກະເອົາມາຫຼໍ່ຫຼອມພະອຸຕຶ ແລ້ວຂອງຂ້ານ້ອຍນີ້ ຢູ່ໃນນີ້ກະມີເງິນ ມີທອງ ມີແຫວນ ແລ້ວກະມີເຂັມເງິນເຂັມທອງນຳ ຍັງຊິຫຼໍ່ຫຍັງ ພະຄືຂະໜາດຊິໄດ້ຫຼໍ່ ເອົ້າ ຕູ້ ສາທຸ ຈານເນກ ສາທຸ ສອງວັດ ວັດຫົງຕື້ຢູ່ໂມງ ລຸງຕາບອດ ແລ້ວໄປຂ່າວເລື່ອງການວຽງຈັນ ໂອ້ຍ ຈະແມ່ນອັດສະຈັນເນາະ ບໍ່ໄດ້ຄິດວ່າຂ້ານ້ອຍຊິໄດ້ຈຳນວນເງິນ ຈຳນວນເງິນບາດນີ້ເທົ່າໃດ ເພິ່ນເປັນສະພານແກ້ວສະພານທອງໃຫ້ພວກຂ້ານ້ອຍ ຊິປະດິດສະຖານໄວ້ໃນວັດນີ້ ສ້າງຫໍໃສ່ຕ່າງຫາກ. ສາທຸ ເຈົ້າໄປຫຼໍ່ຢູ່ອິນເດຍນຳ ຫຼໍ່ຢູ່ເມືອງໄທເນາະ ໂຍມຫຼວງ. ໂອ້ ໂຊທອງ ຖອດແຫວນໄວ້ໄດ້ ໂອ້ຍ ດຽວ ໃຫ້ຖ່າຍນຳແດ່ ໃຫ້ຖ່າຍນຳ ຖ່າຍວິດີໂອນຳ. ສາທຸ ປີນັ້ນໄປອິນເດຍນຳ ໄປສັດທາ ສ້າງເຈດີ ເຈດີໃຫຍ່ໂກອິນກາ ຢູ່ບອມເບ. ນີ້ກະຂອງອັນນັ້ນ ນາງສຸເດືອນ ສຸລິວັນ ຊື້ໃໝ່ໄດ້ ຊື້ ນາງສຸເດືອນ ສຸລິວັນ ເອົາໜັກກວ່າເກົ່າ ໜັກກວ່າເກົ່າ. ກະມີເຂັມເງິນເຂັມທອງ ມີເງິນມີທອງ ເພິ່ນໃຫ້ອັນໃດກະ ເພິ່ນໃຫ້ໃສ່ອັນໃດກະໃສ່ອັນນັ້ນເນາະ. ເນາະ ຕັ້ງອະທິຖານໃຫ້ຊິໃສ່ ຄົນກາບຊົ່ວລູກຊົ່ວຫຼານເດ້ ຢູ່ຫຼາຍພັນປີແລ້ວ. ນີ້ກະແມ່ນພໍ່ແມ່ພີ່ນ້ອງສັດທາທີ່ໄດ້ປ່ອຍມາ ຢອດມາ ພວກນີ້ ພວກຂ້ານ້ອຍ ຂອງນາງສູນເດືອນ ສຸລິວັນ ນາງນີ້ກະມີບຸນໄປອິນເດຍນຳຊຸດອາຈານປະລິດທຳ ເພາະວ່າຄົນໝົດຄົນໄປກາບອົງພະ ອັນນະ ປາງປະລິນິບພານ ແສງສະຫວ່າງສ່ອງໃສ່ອັນນະ ຫົວລາວດຽວ ໃຈບຸນ ໃຈບຸນ ນາງນີ້ກະຄືກັນ ນິໄສຄືກັນກັບນ້ອງນີ້ກັບອັນນະ ເຫັນປາຕິຫານເກີດຂຶ້ນຫຼາຍສິ່ງຫຼາຍຢ່າງ. 200 ບາດ. ກ້ວສະພານທອນ ໃຫ້ພວກຂ້ານ້ອຍຈຸດເລີ່ມຕົ້ນກະ ເຈົ້າ Namo tassa bhagavato arahato sammāsambuddhassa. Namo tassa bhagavato arahato sammāsambuddhassa. Namo tassa bhagavato arahato sammāsambuddhassa. Imāni mayaṃ bhante, imāni mayaṃ bhante, catupaccayāni, saparivārāni, bhikkhusaṅghassa, oṇojayāma. Sādhu no bhante, bhikkhusaṅgho, imāni, catupaccayāni, saparivārāni, paṭiggaṇhātu, amhākaṃ, dīgharattaṃ, hitāya, sukhāya. ຂ້າແດ່ພະຄຸນເຈົ້າຜູ້ຈະເລີນ, ຂ້າພະເຈົ້າທັງຫຼາຍ ຂໍນ້ອມຖວາຍ ຈະຕຸປັດໄຈໄທຍະທຳ ແລະເຄື່ອງທອງ ມີແຫວນເປັນຕົ້ນ ເພື່ອຫຼໍ່ເປັນອົງພະ ເປັນພະປະທານ ຊື່ວ່າພະອົງຕື້ ຂໍຄວາມສຸກຄວາມຈະເລີນ ຈົ່ງມີແກ່ຂ້າພະເຈົ້າທັງຫຼາຍ ໃນການຖວາຍ ຈະຕຸປັດໄຈໄທຍະທານ ຂໍພະຄຸນເຈົ້າຈົ່ງຮັບ ຊຶ່ງຈະຕຸປັດໄຈໄທຍະທານ ແລະທອງຄຳທັງຫຼາຍເຫຼົ່ານີ້ ຂອງຂ້າພະເຈົ້າທັງຫຼາຍ ເພື່ອປະໂຫຍດ ເພື່ອຄວາມສຸກ ເພື່ອຄວາມຈະເລີນຮຸ່ງເຮືອງໃນທຳ ແກ່ຂ້າພະເຈົ້າທັງຫຼາຍ